ສຳບາຍດີພີ່ນ້ອງອີກລອບເນາະ ສວຍໆ ພີ່ນ້ອງ. ໂອ້ ຖົງຢາງ ຖົງຢາງ ເກັບໃຫ້ແດ່ນະ. ເຮົາຊິເອົາແນວກິນເມືອສົ່ງເຖົ້າແມ່ເນາະ ເພິ່ນຢູ່ຜູ້ດຽວ ກໍໄດ້ຫຍັງກໍເມືອສົ່ງ ໄປຕະຫຼາດກໍຊື້ມາແວ່ຢູ່ພີ່ນ້ອງ. ໂອ້ ກິນເຂົ້າກັບຫຍັງອັນນັ້ນ? ລູກໃພ້ເພິ່ນຕັກແກງເຫັດໃຫ້ ສະບາຍດີພີ່ນ້ອງ ວ່າເມືອສົ່ງຍ່າແດ່ວ່າຊັ້ນ ລາວບໍ່ມີແນວກິນບໍ່ຈັກວ່າຊັ້ນ ເຮົາວ່າມັນໄກ ໄກກໍຊິເອົາເມືອພີ່ນ້ອງ. 8-9 ກິໂລ. ຫຍັງ? ປ້າຫຍ້າ. ເຮົາໄດ້ທັງແກງເຫັດ ໄດ້ທັງເນື້ອງົວເດີພີ່ນ້ອງ ເຮົາຊື້ມື້ນະ 9 ກິໂລ 10 ກິໂລແລ້ວ ເມືອສົ່ງໃຫ້ກິນແມ່ເນາະ ຊິໄດ້ ໄດ້ກິນຫຍັງກໍຢາກໃຫ້ກິນ ແຕ່ວ່າມັນຢູ່ໄກ ແຕ່ເຮົາໄປຕະຫຼາດຕະລີມາກໍກັບແມ່ດີແທກກໍຊື້ມາຝາກຢູ່ ເພິ່ນກໍກິນກັບລູກເຂີຍຕາບອດນັ້ນແຫຼະ ກິນນຳກັນ. ເມືອພໍ້ກັນຢູ່ບ້ານເດີພີ່ນ້ອງ ບ້ານເຖົ້າແມ່ເດີ. ອອກມາຮອດທາງດຳແລ້ວຕອນນີ້ພີ່ນ້ອງ ຂອງກໍຮອດໜອງຂຽນເນາະ ແຕ່ໜອງຂຽນໄປຮອດບ້ານໂນນຊົມພູ ບ້ານເຖົ້າແມ່ເດ້ນີ້ ຫຼັກກິໂລ ປະມານກິໂລໜຶ່ງ. ຮອດແລ້ວພີ່ນ້ອງ ຢູ່ເຮືອນຢູ່ບໍ່? ຍັງເຝົ້າກ້າພີ່ນ້ອງ ເຫັນແຕ່ຜູ້ຕາບອດ. ເຂົາໄປໃສເບິດ? ມາສົ່ງແກງເຫັດ ມາສົ່ງແນວກິນ. ເປັນຈັ່ງໃດ ຄືຕຸ້ຍຂຶ້ນອີກແລ້ວ ຄືເບັ່ງແທ້? ຈັກວ່າ ທ້ອງໃຫຍ່ ທ້ອງໃຫຍ່. ຍັງບອກເລີຍ ນີ້ເອົາຢາອັນມາສີດປອກມາໃຫ້ກິນແດ່ ມື້ອື່ນ ມື້ອື່ນ ມື້ຮືຢູ່ ໄປມາບໍ່ໄດ້ກິນຈັກ. ມັນໄປໃສເດນະ? ຈັກແລ້ວ ຈັກ. ປຸກກີ້ ໃສ່ແມ່ເຖົ້າເດ້ ມາເອົາແນວກິນນີ້ ຢູ່ກັບຫຼານ ຄືຍາວໄວແທ້ ກ້າເຈົ້ານະ. ຝຸ່ນມາຝຸ່ນ ຝຸ່ນຂີ້ໂງ່ ລັກໂງ່. ເອົາ ແກງເຫັດໜ້ອຍໜຶ່ງ ແກງເຫັດປວກ ມາແຕ່ບ້ານບໍ່ນີ້ນະ? ກັບເນື້ອງົວ ຊີ້ນງົວ. ອັນນີ້ຫວ່າງໃດນີ້ ຂອງບັກແຊງເດ້ ເມື່ອວານມື້ສຸດທ້າຍ ຍາວສ່ຳກັນເລີຍເດ້. ແຊງຫວ່ານໂຕໃດນະ? ສອງຕາຍາວລົງ. ເທີໄດ້ເຫັດປວກມື້ຊື້ມື້ວານ ວ່າເອົາມາເດີ ຊິຊື້. ປ້າລາວໄດ້ເຫັດອັນເພາະນະໄສເນາະ ແມ່ບັກແຊງ. ໂອ້ຍ ແມ່ລຸງພຸດລາວໄດ້ອັນເຫັດເຜາະນະໃສເນາະ. ເຂົາໄປຫາຢູ່ຄູ່ມື້ເນາະ. ເມື່ອນີ້ຊິໄປເລາະອີກ ບໍ່ທັນໄດ້ໄຖພຸດນາດອກ. ແລະອັນນີ້ນັ້ນໄຖແລ້ວລຽບຮ້ອຍ ຕັ້ງແຕ່ຊິໄຖຫວ່ານ ນ້ຳກໍມີ. ວ່າຊິເອົາມາມື້ໃດກໍບໍ່ໄດ້ມາຊີ້ນນະ ຊື້ໄວ້ສອງສາມມື້ລະ ສາມມື້ນີ້ລະ ມັນຍາກ. ຫວ່ານ ຫວ່ານຫີນເດີກະນະ ຫວ່ານ ຫວ່ານຫີນກໍໄດ້ ອັນວ່າຢາກເຮັດໂຮ ເຮັດໂຮ. ຊີ້ນມັນກໍບໍ່ຫຼາຍດອກ ເພາະວ່າງົວເຂົາ ມັນໄປສຽບຫຼັກຮົ້ວ ມັນໄປປີນຮົ້ວເຂົາແລ້ວ ມັນສຽບເອິກມັນ ງົວ ແລ້ວຢາກໄດ້ 500 ພຸ້ນແຫຼະ ມັນນຳບໍ່ພໍກັນ ໄດ້ແຕ່ 400 ແລ້ວໄດ້ແຕ່ 100 ດຽວ ບໍ່ແລ້ວ 4000 ງົວບັກໃຫຍ່ ເຮັດຖືກໆ ແລ້ວຍັງ 100 ດຽວ ມັນກໍ ໄປຊີກົກດອກໄມ້ ຫາຜັກຫວານ ຫວານ ແພງມາແພງ ໄປຊີຫັກເບິດງາປະນະ. ມາສົ່ງແນວກິນເພິ່ນ ແກງເຫັດນະ ໄດ້ບໍ່ຫຼາຍ ແກງກິນເຊົ້ານີ້ແລ້ວກໍ ມັນຍາກະຕາ ບໍ່ໄດ້ໄປຫາ ກໍໄປຫາແລ້ວອອກກັນ. ເຫັດເຜາະກໍໄດ້ເທື່ອລະຖ້ວຍນ້ອຍ ພໍໄດ້ມາແກງ ໄປຫານະກໍໄດ້. ປີນີ້ເຫັດເຜາະອອກບໍ່ຫຼາຍ ທາງຖືກກໍມັນບໍ່ອອກຫຼາຍ ເຂົ້າໄປວ່າຫັ້ນນັ້ນບໍ່ໄດ້ພໍດອກ. ປຸກກີ້ ແມ່ໂທມາບໍ່? ຮະ? ມັນກໍຊື້ມາງອກ ມາໃຫ້ກ້ອຍກໍຊື້ມາງອກມາໃຫ້ລູກສາວ ມາງອກກໍຕ້ອງໃຫ້ມັນເຂົ້າໃຈໃຫ້ເຂົາ ມາງອກກໍໄດ້ ກິນເບິດແຫຼະ. ຄັນມີແນວກິນນະກິນ ນັ່ງກິນຢູ່ຫັ້ນ. ຄືບໍ່ມາໃຫ້ລຸງກິນນຳ? ເບິດ ແມ່ເຖົ້າງໍແງຫາເບິດແລ້ວ. ໄປຢູ່ກັບ ຈ່າຍເງິນແລ້ວຫຼືບໍ່? ອັນນີ້ກໍຄືຂຶ້ນມາແຕ່ຕະຫຼາດ ສະກ້ອຍເອົາມາງອກມາສົ່ງ ມາສົ່ງໃຫ້ ອີ່ແມ່ໂທບອກ ກໍມີກິນເບິດແລ້ວ. ລູກສາວຢູ່ກຸງເທບ ສາວຫຼ້າ ນ້ອງສາວຫຼ້າເຮົາ ເພິ່ນຢູ່ກັບຫຼານນ້ອຍ ແລ້ວກໍຢູ່ກັບລຸງນີ້ແຫຼະ ແລ້ວກັບເບົາເລ່. ກົມເຮງເຂົາເຜົາກ້າ. ຮະ? ສອງມື້ແລ້ວກົມເຮງເຂົາເຜົາກ້າ. ໃຫຍ່ຊ່ຳນີ້ແຫຼະ. ໃຫຍ່ແລ້ວກະກະກຸ້ມແຫຼະ ໄປລົງໄປເຜົາກ້າ. ເຜົາກ້າບໍ່ປຸກກີ້? ເອົາເປໄປແຂນໄວ້. ມັນເຫັນໄກ່ຢູ່ບໍ່? ຄືເບິ່ງແຕ່ໂທລະສັບ. ຄັນຕຽງ ເພາະມັນຕອນເຊົ້ານະມັນແດດ ຕອນແລງຈັ່ງຮົ່ມ ຕຽງນະ. ແລ້ວກໍເອົາເປໄປແຂນເຮີ. ອັນສ່ຽວບໍ່ມາ. ສ່ຽວໃສ? ສ່ຽວບໍ່ມາ ແລ້ວກໍໃສ່ກະເຜົາກ້າ ສ່ຽວຫາກັນ ສ່ຽວມາໃຫ້ແນ່. ໂທໄປມື້ນັ້ນ. ຫື? ໂທໄປຫາບໍ່? ຊິຝາກມາໃຫ້ໃຊ້ຢູ່ ເມື່ອຍ ເຮັດງານເມື່ອຍແລ້ວ ເວລາພັກຜ່ອນແລ້ວມີແຕ່ໄດ້ນອນ ເລີກງານແລ້ວກະເມື່ອຍ ແລ້ວກະນອນພັກຜ່ອນເຈ້ ບໍ່ມີເວລາໄດ້ໂທມັນນະ. ບອກເລີຍເດ້ ຄືເຮົາມາເຮົາກໍ ໂທ ຝາກມາໃຫ້ໃຊ້ຢູ່ ສອບຖາມເບິ່ງ. ໝໍນ້ອຍນະກໍແລ້ວ ໂທບໍ່ໂທ. ອັນບັກນ້ອຍນັ້ນ ແນວໃດ? ນັ້ນມັນໂທມາ ເອີ້ນຂ້າມາ ໂທຢູ່ເລີຍເດ້ ຂ້າມາຢູ່ເລີຍ ເທື່ອລະພັນ.